ທຸກຄົນເນາະ ອໍເດີນີ້ນະ ຕາມຂາຍເດີ. ເອົາ ຈັດຂາຍລົງມາເລີຍ ອໍເດີນີ້ມາ ດຽວເຮົາມາເບິ່ງນຳກັນເດີ. ມັນຂຶ້ນສູງຈັ່ງຊີ້ ມາເບິ່ງວ່າມັນຊິລົງມາຕໍ່ບໍ່. ບິດຄອຍລົງມາລະ ໂຊລານາຕ້ອງລົງມາ. ອ້າວ ວິນລະ ມາລະ ວິນລະທຸກຄົນເນາະ. ໂອເຄ ຕັ້ງເປົ້າໄວ້ວ່າຢາກໄດ້ 10 ຫາ 20% ຄືເກົ່າເນາະ ກໍຄື 40 ຫາ 80 ຫຼຽນເດີ. ໄດ້ 40 ຫຼຽນນີ້ສະແດງວ່າ 10% ຂອງຕົ້ນທຶນລະເນາະ ຢ່າງໜ້ອຍກໍພໍໃຈລະເນາະ. ແຕ່ວ່າຖ້າເປັນໄປໄດ້ເນາະ ກໍຢາກໄດ້ໃຫ້ມັນຮອດປະມານ 80 ຫຼຽນເດີເນາະ. ເຮົາຈະໃຊ້ເວລາເທຣດບໍ່ເຫິງປານໃດເດີເນາະ. ໄດ້ກຳໄລແລ້ວເຮົາກໍພັກເລີຍທຸກຄົນເນາະ. ອັນນີ້ເປັນຫຼັກການເທຣດສ້າງກຳໄລຂອງຂ້ອຍເນາະ. ຂ້ອຍຈະບໍ່ຢູ່ກັບກຣາຟເຫິງຈົນເກີນໄປ. ຖ້າວ່າຢູ່ເກີນ 30 ນາທີລະມີໂອກາດທີ່ຈະຂາດທຶນເນາະ. ເພາະວ່າກຣາຟທຸກຄົນເນາະ ມັນປ່ຽນໄປເລື້ອຍໆເນາະ. ຊ່ວງນີ້ມັນອາດຈະໄດ້ຜົນ ແຕ່ໃນເມື່ອເວລາຜ່ານໄປໄລຍະໜຶ່ງເນາະ ເທັກນິກທີ່ເຮົາໃຊ້ໄດ້ຜົນຫັ້ນເນາະ ມັນອາດຈະຂາດທຶນກໍມີເນາະ. ຖ້າงั้ນໄດ້ກຳໄລຕາມເປົ້າແລ້ວກໍພັກເດີເນາະ. ແລະ ບັດນີ້ເນາະ ວິທີການບໍລິຫານທຶນຂອງເຮົາເນາະ ວິທີການເດີນເງິນເນາະ. ໄມ້ທຳອິດເດີທຸກຄົນເດີ ຂ້ອຍຈະໄປຢູ່ທີ່ 15 ຫຼຽນ. ໄມ້ທຳອິດຈະໄປຢູ່ທີ່ 15 ຫຼຽນເນາະ. ຖ້າວ່າເສຍຈະຄູນເປັນ 30 ຄູນເປັນ 60 ເນາະ ຄູນເປັນ 120 ປະມານສີ່ ຫຼືວ່າຫ້າໄມ້ເດີທຸກຄົນເດີເນາະ. ຖ້າວ່າຂ້ອຍພາດຮອດຫ້າໄມ້ຕິດນີ້ ໂອເຄ ພັກເນາະ. ອັນນີ້ຄືເປົ້າເດີທຸກຄົນເດີເນາະ ອັນນີ້ຄືເປົ້າ ພາດຮອດຫ້າໄມ້ລະພັກເນາະ. ເປົ້າເສຍເນາະ. ຖ້າວ່າໄດ້ກຳໄລຕາມເປົ້າ ເຮົາກໍພັກເດີ. ໂອເຄເນາະ ຕາມທີ່ສັງເກດເບິ່ງເນາະ ມັນກໍຄ່ອນຂ້າງທີ່ຈະເປັນໄຊເວມາແລ້ວ ແຕ່ຊ່ວງນີ້ເນາະ ມັນເກີດເປັນເທຣນເນາະ ມາສະຫຼັບຂຽວແດງໂຕນີ້ກັບເປັນເທຣນຂາຂຶ້ນຂຶ້ນໄປເນາະ. ໂອເຄທຸກຄົນເນາະ ມາ ອໍເດີນີ້ ອໍເດີແລກ ຕາມຂາຍ ຕາມຂາຍລົງມາເລີຍ ກຣາຟຂອງໂຊລານາທຸກຄົນເນາະ. ຕາມໄດ້ສ່ວນໄດ້ເດີທຸກຄົນເດີ ວິເຄາະໄປນຳກັນເນາະ. ທຸກຄົນໝັ້ນໃຈ ທຸກຄົນຍອມຮັບຄວາມສ່ຽງໄດ້ ທຸກຄົນຈັ່ງອອກອໍເດີຕາມຂ້ອຍເດີເນາະ. ເວລາເຮົາເສຍ ເຮົາຈັ່ງບໍ່ໂທດກັນໄດ້ເນາະ. ໂອ້ ເຂົ້າມາເທຣດໃນມີດຕິ້ງເນາະ ໃນມີດຕິ້ງຂອງອາຈານວານານີ້ ໂອ້ ເທຣດເສຍ ເທຣດຕິດລົບເນາະ ໄປໂທດຈັ່ງຊັ້ນຊີ້ ບໍ່ເອົາໄດ້ທຸກຄົນເນາະ. ເງິນທຸກຄົນ ທຸກຄົນຕ້ອງຕັດສິນໃຈດ້ວຍຕົນເອງເນາະ ວິເຄາະໄປໄດ້ເນາະ ຕາມໄດ້ສ່ວນໄດ້ເລີຍເນາະ. ໂອເຄ ດຽວມາເບິ່ງນຳກັນ ອໍເດີນີ້ງາມໆ ອໍເດີແລກ ສວຍ. ເປັນຫຍັງຂ້ອຍຄືຂາຍໃນອໍເດີນີ້ທຸກຄົນເນາະ? ເພາະວ່າຂ້ອຍສັງເກດເບິ່ງຍ້ອນຫຼັງເດີເນາະ ຂຽວມັນມາຮອດຫ້າໄມ້ແລ້ວເນາະ ມັນຂຶ້ນມາສູງລັກສະນະແບບນີ້ ຂ້ອຍຄິດວ່າມັນຈະພັກໂຕເນາະ ເພາະວ່າແດງກະໂຕນີ້ເນາະ ລົງມາປຶບໆເນາະ ຫຼາຍໄມ້ຕິດແລ້ວເນາະ ມັນຈະພັກໂຕ. ໂອເຄທຸກຄົນ ຖ້າວ່າແທ່ງທຽນນີ້ເປັນແດງເດີ ແທ່ງທຽນນີ້ເປັນແດງນີ້ ຂ້ອຍຍັງມັກຊື້ຢູ່ເດີເນາະ. ໂອເຄ ຕາມຊື້ຂຶ້ນໄປເນາະ ຕາມຊື້ຂຶ້ນໄປແລ້ວ ການເດີນເງິນຄືເກົ່າເນາະ ຕ້ອງເດີນເງິນໃຫ້ເປັນລະບຽບ. ໃນເມື່ອເຮົາໄປ 15 ຫຼຽນວິນເນາະ ເຮົາຕ້ອງກັບມາເດີນ 15 ຫຼຽນອີກເນາະ. ມາເບິ່ງນຳກັນວ່າອໍເດີນີ້ມັນຈະຂຶ້ນຂຽວໃຫ້ໄດ້ບໍ່? ສາເຫດທີ່ວ່າກົດຊື້ເດີທຸກຄົນເດີເນາະ. ຖ້າວ່າແທ່ງນີ້ເນາະ ມັນກັບຂຶ້ນໄປຂຽວນີ້ ໂອເຄ ຊ່ວງນີ້ນີ້ມັນບົ່ງບອກວ່າມີໂອກາດທີ່ຈະເປັນຂາຂຶ້ນໄດ້ເນາະ ແຕ່ມັນລົງມາແດງນີ້ກະຍັງຍາກໆຢູ່ທຸກຄົນເນາະ. ຈັ່ງໃດ ລຸກຂຶ້ນໄດ້ບໍ່? ໂອ້ ໜ້າຈະ ໂອ້ ເປັນຂຽວຫຼາຍໄມ້ເນາະ ເປັນແດງຫຼາຍໄມ້ທຸກຄົນເນາະ. ໂອເຄ ພາດໄປໃນອໍເດີນີ້ ສະແດງວ່າກຣາຟໂຊນນີ້ເດີທຸກຄົນເດີເນາະ ມັນຄ່ອນຂ້າງທີ່ຈະອອກຕາມສີ ຫຼືວ່າເປັນເທຣນໄລຍະແບບບໍ່ຂຶ້ນແຮງ ແລ້ວກໍໂອເຄ ມາ ບໍ່ເປັນຫຍັງ. ຖ້າວ່າພາດໄປເນາະ ເຮົາຈັ່ງຄູນເງິນໄປ 30 ເນາະ. ໂອເຄ ດຽວມາເບິ່ງນຳກັນທຸກຄົນເນາະ ອໍເດີນີ້ເດີ. ຖ້າວ່າບໍ່ມີຫຍັງຜິດພາດທຸກຄົນ ຂ້ອຍຈະຕາມຂາຍບາດໜຶ່ງ ຂ້ອຍຈະຕາມຂາຍເນາະ. ມາ ທີ່ຈິງແລ້ວເນາະ ມັນລົງມາສີແດງນີ້ກໍມີໂອກາດຂຶ້ນຂຽວເດີ ແຕ່ວ່າເປັນຫຍັງຂ້ອຍຄືຂາຍໃນອໍເດີນີ້ເນາະ? ເຫັນວ່າມັນຈົ່ງໄຊໄວ້ຍາວທຸກຄົນເນາະ ມັນຈົ່ງໄຊໄວ້ຍາວຈັ່ງຊີ້ນີ້ ມີໂອກາດທີ່ຈະລົງມາເກັບເອົາໄຊມັນໄດ້ເນາະ ຫຼືວ່າລົງມາຕໍ່ເນາະ. ຖ້າແທ່ງທຽນແດງທີ່ປິດເຕັມນະ ມີໂອກາດທີ່ວ່າມັນຈະຂຶ້ນຂຽວ ແຕ່ທຸກຄົນສັງເກດເບິ່ງແມ່ເນາະ ມັນຢູ່ໃນໂຊນກາງໆຈັ່ງຊີ້ເນາະ ເປັນແນວໂນ້ມຂາລົງນີ້ ຈັ່ງໃດເຮົາກໍຕ້ອງຂາຍໃນອໍເດີນີ້ທຸກຄົນເນາະ. ກາຣັນຕີໄດ້ເລີຍເນາະ ທີ່ຜ່ານມາກໍເກີດມາເປັນຫ້າແທ່ງທຽນຂຽວເນາະ. ໂອເຄ ຕາມແຜນ ວິນໄປທຸກຄົນເນາະ ສຳລັບອໍເດີນີ້. ອີກຢ່າງມັນຍັງລົງມາບໍ່ຈຳເນາະ ຈຳຖານແນວຮັບເກົ່າທີ່ວ່າມັນເຄີຍລົງມາເນາະ. ເຮົາສັງເກດເບິ່ງໄກໆເນາະ ເຫັນບໍ່? ໂອເຄ ໂອ້ ສຳລັບໂຊລານາຊ່ວງນີ້ເດີທຸກຄົນເດີເນາະ ເປັນແທ່ງທຽນທີ່ຊັດເຈນ. ມາ ຖ້າงั้ນກໍໄປຕໍ່ຈົນກວ່າຈະໄດ້ຕາມເປົ້າເນາະ ແທ່ງທຽນທີ່ຊັດເຈນເນາະ. ໂອເຄທຸກຄົນເນາະ ອໍເດີນີ້ເດີ ຂ້ອຍຈະຂາຍບາດໜຶ່ງເດີ. ມັນຄ່ອນຂ້າງທີ່ຈະຂຶ້ນໄປສູງຈັ່ງຊີ້ນີ້ ຍັງບໍ່ໄວ້ໃຈເນາະວ່າມັນຈະຂຶ້ນຕໍ່ໄດ້. ຢ້ານມັນພັກໂຕລົງມາຕໍ່ທຸກຄົນເນາະ. ທີ່ຈິງກໍຢາກຕາມສີຂຶ້ນໄປເນາະ ເພາະວ່າຊ່ວງນີ້ມັນຄ່ອນຂ້າງທີ່ຈະອອກຕາມສີ ແຕ່ວ່າແທ່ງທຽນນີ້ເດີ ຖ້າມັນຍັງເປັນແນວໂນ້ມຂາລົງນະ ມັນຂຶ້ນຂຽວສູງຈັ່ງຊີ້ນະທຸກຄົນເນາະ ມັນເປັນແດງມາຫຼາຍໆໄມ້ ລະຂຽວສູງຈັ່ງຊີ້ນີ້ ເຫັນບໍ່ ຄືຄ້າຍໆກັບແທ່ງທຽນນີ້ເນາະ ມັນຈະລົງມາຕໍ່ອີກທຸກຄົນເນາະ ມັນຈະລົງມາຕໍ່ ເຮັດໃຫ້ຕັດສິນໃຈຂາຍລົງມາໃນອໍເດີນີ້. ຈັ່ງໃດລູກ ໂອ້ຍ ກິນເຕັມ ອໍເດີນີ້ວິນ. ໂອເຄ ເຫັນບໍ່ທຸກຄົນ ເຮົາໃຊ້ເວລາເທຣດບໍ່ໄດ້ເຫິງ ໄດ້ 42 ຫຼຽນແລ້ວ ເຫັນບໍ່ເນາະ ແປັບດຽວເນາະ. ຖ້າວ່າເຮົາເທຣດແບບມີຫຼັກການເນາະ ການວິເຄາະທີ່ຊັດເຈນ ເຮົາໝັ້ນໃຈເນາະ ມີກຳໄລແນ່ນອນທຸກຄົນເນາະ. ອັນນີ້ກໍຂຶ້ນຢູ່ກັບເຮົາຝຶກຝົນເນາະ ເຮົາຝຶກຝົນຫຼາຍເນາະ ເຮົາກໍຊິໝັ້ນໃຈໃນຝີມືການວິເຄາະຂອງເຮົາທຸກຄົນເນາະ. ທຸກຢ່າງມັນກໍຢູ່ບົນພື້ນຖານການວິເຄາະເນາະ. ໂອເຄທຸກຄົນ ອໍເດີນີ້ເດີ ຂາຍອີກ ມາ ຂ້ອຍຈະໄປຕໍ່ໃຫ້ມັນຮອດ 80 ຫຼຽນເດີ. ຂໍໂລບລອງເບິ່ງດູຈັກບາດເນາະ. ມາເບິ່ງນຳກັນເນາະ ກະບໍ່ມີຄຳວ່າ 100% ທຸກຄົນເນາະ. ຖ້າວ່າ 100% ນີ້ເຂົາບໍ່ເອີ້ນວ່າການວິເຄາະທຸກຄົນເນາະ. ຖ້າວ່າການວິເຄາະນີ້ເປັນພຽງການຄາດເດົາເນາະ ການວິເຄາະແບບລ່ວງໜ້າເນາະ ວ່າມັນຈະອອກຂຽວຫຼືວ່າແດງເນາະ. ແຕ່ວ່າເຮົາກະເບິ່ງຕາມແນວໂນ້ມຂອງກຣາຟເນາະ ເບິ່ງຕາມແທ່ງທຽນທີ່ຜ່ານມາມັນເຄີຍເປັນແບບໃດເນາະ. ຖ້າວ່າເຮົາຝຶກຝົນຢູ່ເລື້ອຍໆ ເຮົາຈະມີຄວາມເຄີຍຊິນເນາະ ມີຄວາມຖະໜັດທຸກຄົນເນາະ. ເຮັດຫຍັງກໍຕາມ ຖ້າວ່າເຮົາບໍ່ຝຶກຝົນ ຄິດໃຊ່ບໍ່ເຮົາຈະເກັ່ງຂຶ້ນເນາະ ຄິດໃຊ່ບໍ່ເຮົາຊິໝັ້ນໃຈເນາະ. ການຫຼິ້ນກິລາຄືກັນ ມັນເກີດຈາກການທີ່ເຮົາຝຶກຝົນເນາະ ຝຶກຝົນຢູ່ເລື້ອຍໆ ເຮົາຝຶກຝົນ ເຮົາຊ້ອມເນາະທຸກຄົນເນາະ. ໂອເຄ ໃຜໄດ້ຕາມເປົ້າພັກເດີທຸກຄົນເດີເນາະ. ມາ ຂ້ອຍຈະໄປຕໍ່ອີກເນາະ ດຽວມາເບິ່ງນຳກັນ. ໂອ້ ອໍເດີນີ້ຄ່ອນຂ້າງສ່ຽງເນາະ ເປັນໄປໄດ້ນີ້ໃຫ້ຜ່ານເນາະ. ໂອເຄ ແຕ່ວ່າຂ້ອຍຈະຂາຍເດີ. ມາ ຖ້າວ່າມັນຂຶ້ນຂຽວນີ້ ຂ້ອຍຈະລອງຕາມຂາຍເດີເນາະ ລອງຕາມເນັດວອລຸມລອງເບິ່ງເດີ. ອໍເດີນີ້ຄ່ອນຂ້າງສ່ຽງຢູ່. ໂອເຄ ດຽວມາເບິ່ງນຳກັນ ກຳໄລມື້ນີ້. ໂອ້ ກຳໄລຮອດ 240 ປາຍຫຼຽນແລ້ວເນາະ ຫຼາຍເຕີບໄດ໋ເນາະ. ອັດຕາການຊະນະເຫັນບໍ່ເນາະ 72% ເລີຍ. ໂອເຄ ດຽວມາເບິ່ງນຳກັນ ເທຣດໄປຕໍ່ຊິວໆ. ປິດໄມໃຫ້ກ່ອນເນາະ ມີສຽງລົບກວນໜ້ອຍໜຶ່ງ. ໂອ້ ອໍເດີນີ້ ໂອ້ ສົມກັບເປັນອໍເດີທີ່ກ້ຳກຶ່ງແດ່ທຸກຄົນເນາະ. ມັນແຮ່ງຊື້ມາຫຼາຍຕອນທ້າຍເດີທຸກຄົນເດີເນາະ. ອໍເດີນີ້ນີ້ເປັນຫຍັງຂ້ອຍຄືວ່າເປັນໄປໄດ້ໃຫ້ຜ່ານເນາະ ຄືເຮົາສັງເກດເບິ່ງຊ່ວງນີ້ເນາະ ມັນຂຽວມາປຶບເນາະ ຂຽວມາປຶບ ປຶບເນາະ. ຖ້າວ່າຂຽວມັນເຂົ້າມາແຊກຮອດ ໜຶ່ງ ສອງ ສາມ ເຫັນບໍ່? ໂຕທີສີ່ມັນຈະຂຶ້ນໄປຂຽວຕໍ່ເລີຍເນາະ. ປິດໄມໃຫ້ກ່ອນເນາະ ໃຜເປີດໄມ ປິດໄມໃຫ້ກ່ອນເດີ. ໂອເຄ ມາ ອໍເດີນີ້ປັບເງິນ. ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຂາຍອີກບາດໜຶ່ງ. ຖ້າມັນຍັງຢູ່ໃນຈຸດນີ້ນະເນາະ ມີໂອກາດທີ່ຈະເປັນຄູ່ໄດ້. ຕາມທີ່ສັງເກດເບິ່ງເສັ້ນໂຕນີ້ເດີ ເຫັນບໍ່? ເສັ້ນສີສົ້ມກັບເສັ້ນສີຟ້າໂຕນີ້ເນາະ. ມາເບິ່ງນຳກັນວ່າມັນຊິລົງມາຕໍ່ໄດ້ບໍ່ເນາະ ຫຼືວ່າມັນຊິເປັນແທ່ງທຽນສະຫຼັບລະ. ອໍເດີນີ້ສວນເນັດວອລຸມໄປເດີເນາະ. ມາເບິ່ງນຳກັນ ຈຸດນີ້ນີ້ເປັນຈຸດທີ່ອັນຕະລາຍຢູ່ໄດ໋ເນາະ. ແທ່ງທຽນມັນກະນ້ອຍແດ່ເນາະ ແລ້ວກະເສັ້ນໂຕນີ້ກະຕັດກັນຂຶ້ນລົງຈັ່ງຊີ້ເນາະ. ເທລົງມາລູກ ໂອ້ ແຮງຊື້ກະພະຍາຍາມຜັກດັນລາຄາຂຶ້ນໄປເນາະ. ຈັ່ງໃດ ລົງມາໄດ້ບໍ່? ໂອເຄ ຜ່ານໄປສອງໄມ້ແລ້ວ ບໍ່ເປັນຫຍັງທຸກຄົນເນາະ. ຄືໃນຈຸດນີ້ເດີເນາະ ຖ້າເປັນໄປໄດ້ນີ້ ໃຫ້ເຮົາລໍຖ້າຊ່ວງທີ່ມັນເປັນແທ່ງທຽນຊັດເຈນຈັ່ງຊີ້ເນາະ. ແທ່ງທຽນນ້ອຍຈັ່ງຊີ້ນີ້ກະມີໂອກາດຢູ່ເນາະ. ໂອເຄ ມາ ດຽວລອງເບິ່ງນຳກັນເດີທຸກຄົນເດີ. ຕອນນີ້ຂ້ອຍຂາຍໄປສອງໄມ້ເດີ. ມາ ດຽວຂ້ອຍຈະລອງຕາມຂາຍອີກເດີເນາະ. ດຽວຂ້ອຍຈະລອງຕາມຂາຍອີກ. ມາ ອໍເດີນີ້ ດຽວລອງຕາມຂາຍອີກໄມ້ເນາະ. ມາ ໂອ້ ໂອ້ ແທ່ງທຽນຂຽວໂຕນີ້ມັນທະລຸເສັ້ນສີຟ້າຂຶ້ນໄປເນາະ. ໂອ້ ມາເບິ່ງນຳກັນເດີ. ຖ້າວ່າມັນເປັນໄຊເວນະທຸກຄົນເນາະ ອໍເດີນີ້ນີ້ ຈັ່ງໃດກໍມີໂອກາດສະຫຼັບລົງມາແດງເນາະ ມັນເປັນໄຊເວນີ້ເນາະ. ແຕ່ວ່າກໍຄືເວົ້າເນາະ ແຮງຊື້ແຮງຂາຍຄ່ອນຂ້າງແຮງເນາະ. ມີໄຊ ມີໄຊປິດໄມໃຫ້ກ່ອນເນາະ ມີສຽງລົບກວນໜ້ອຍໜຶ່ງ. ໂອເຄ ມາ ມາລຸ້ນມານຳກັນ. ປາໂຕ ໂຕ ໂຕ ຈັ່ງໃດລູກ? ໂອ້ ສະເໝີເສີຍເນາະ. ຖ້າວ່າກຣາຟແບບນີ້ເນາະທຸກຄົນເນາະ ເຫັນບໍ່ ຄືຂ້ອຍເວົ້າເນາະ ເປັນຫຍັງເຮົາຄືບໍ່ຄວນຢູ່ກັບກຣາຟເຫິງຈົນເກີນໄປເນາະ. ຖ້າວ່າກຣາຟມັນຜ່ານຊ່ວງງາມມາແລ້ວເນາະ ຊ່ວງຂີ້ຮ້າຍມັນກໍຈະຕາມມາເນາະ. ໂອເຄ ຝາກເງິນໄປຕໍ່. ເບິ່ງເອົາເປັນກໍລະນີສຶກສາທຸກຄົນເນາະ ໃນການວິເຄາະເນາະ. ໂອ້ ອໍເດີນີ້ ເອົ້າ ຕັດສິນໃຈທີ່ຈະຂາຍເດີທຸກຄົນເດີ. ມາ ດຽວລອງເບິ່ງເນາະ ຂ້ອຍຂາຍໄປສາມໄມ້ແລ້ວຕອນນີ້ເນາະ. ແຕ່ສ່ຽງຢູ່ເນາະ ອໍເດີນີ້ກໍສ່ຽງຫຼາຍ ເພາະວ່າແທ່ງທຽນຂຽວມັນມີໄສ້ຈັ່ງຊີ້ເນາະ ມີໄສ້ຈັ່ງຊີ້ນີ້ກະສ່ຽງເນາະ ເພາະວ່າມັນກະມີໂອກາດຂຶ້ນໄປເກັບເອົາໄສ້ມັນໄດ້ເນາະ. ແຕ່ສາເຫດທີ່ວ່າກົດຂາຍເນາະທຸກຄົນເນາະ ຖາມວ່າມັນເປັນໄຊເວ ແມ່ນເນາະ ທີ່ຜ່ານມາມັນອາດຈະອອກຂຽວເນາະ ຂຽວໆມາຈັ່ງຊີ້ ແຕ່ທຸກຄົນເຊື່ອບໍ່ ຖ້າວ່າມັນເປັນຂຽວແລ້ວຕ້ອງມີແດງສະຫຼັບເນາະ ຕ້ອງມີແດງສະຫຼັບເນາະ ເປັນໄຊເວນີ້ຕ້ອງຂຽວແລ້ວກະແດງ ຂຽວແລ້ວກະແດງ. ໂອເຄ ສວຍ ເປັນໄປຕາມຫຼັກການການວິເຄາະຂອງເຮົາເນາະ ກຳໄລຕຸກ ໂອເຄທຸກຄົນເນາະ ຖາມວ່າຂ້ອຍວິນອີກໄມ້ໜຶ່ງ ຂ້ອຍວິນອີກໄມ້ໜຶ່ງນີ້ ຂ້ອຍຈະໄດ້ປະມານກຳໄລ 80 ປາຍຫຼຽນເດີ ຂ້ອຍຈະໄດ້ 20% ເລີຍເນາະ 20% ຂອງຕົ້ນທຶນເລີຍ. ມາ ດຽວມາເບິ່ງນຳກັນເດີ ທຸກຄົນເນາະ ອໍເດີນີ້ເດີ ຖ້າວ່າວິນເຮົາຈະຕາມເປົ້າເນາະ ໂອເຄ ມາທຸກຄົນເນາະ ອໍເດີນີ້ເດີ ຕາມຂາຍມາ ລອງເບິ່ງບາດນີ້ ໂອ້ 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 ອຸ້ຍ ມາເບິ່ງນຳກັນເນາະ ສາເຫດທີ່ວ່າກົດຂາຍເນາະທຸກຄົນເນາະ ອໍເດີນີ້ເດີ ໂອ້ ທີ່ຈິງນີ້ບໍ່ ໂອ້ ຢູ່ໂຊນໄຊເວເນາະ ຢູ່ໂຊນໄຊເວ ຈະເຫັນວ່າອໍເດີນີ້ເນາະ ລົງມາລັກສະນະແບບນີ້ເນາະ ມາເບິ່ງນຳກັນວ່າມັນຊິລົງມາຕໍ່ໄດ້ບໍ່ເນາະ ເພາະວ່າກຣາຟໂຊນນີ້ນີ້ກະເປັນໄປໄດ້ກະໃຫ້ຜ່ານທຸກຄົນເນາະ ເປັນໄປໄດ້ກະໃຫ້ຜ່ານ ເຮົາບໍ່ຈຳເປັນຕ້ອງວ່າຝືນອອກເນາະ ມັນບໍ່ຊັດເຈນເດ້. ໂອ້ ໂອ້ ທຸກຄົນ ອໍເດີນີ້ ເຫັນບໍ່? ປາໂຕ ທະລຸທັນມາເລີຍອາຈານ. ໂອ້ໂຫ ມັນຄືຂຶ້ນແຮງນະວະ ໂອ້ ເກີນໄປຕິບໍ່ເນາະ ເກີນໄປຕິບໍ່ ພຸ້ງຂຶ້ນມາດຽວເລີຍນະ ໂອ້ ເກີນໄປ ເກີນໄປ ຄູນເງິນເອົາ ຄູນເງິນເອົາ ອໍເດີນີ້ ຂຶ້ນແຮງແທ້ ໂອເຄ ມາ ປັບເງິນເດີ ອໍເດີນີ້ ມາ ດຽວມາລອງເບິ່ງນຳກັນທຸກຄົນເນາະ ໂອເຄ ຕາມຊື້ເດີ ເອົາ ລອງເບິ່ງ ມັນຂຶ້ນແຮງຈັ່ງຊີ້ນີ້ ເບິ່ງເອົາກ່ອນເດີທຸກຄົນເດີ ເບິ່ງກ່ອນເດີ ອໍເດີນີ້ເນາະ ເປັນຫຍັງຄືຕາມຊື້ທຸກຄົນເນາະ ມາ ຄືວ່າແຮງຊື້ ອໍເດີນີ້ມັນມາແຮງຂະໜາດນະ ແຕ່ວ່າອໍເດີນີ້ມັນພັກໂຕລົງມານີ້ ມີໂອກາດສະຫຼັບຂຶ້ນໄປໄດ້ໃດເນາະ ແຕ່ວ່າກໍຍັງສ່ຽງຢູ່ເນາະ ເພາະວ່າມັນແທ່ງທຽນແດງມັນລົງມາບໍ່ຕ່ຳເນາະ ມາ ແຮງຊື້ນີ້ມາແຮງຂະໜາດທຸກຄົນເນາະ ມາ ໂອ້ຍ ໂອ້ຍ ຢ້ານລົງມາສອງແທ່ງເດ້ ໂອ້ ອໍເດີນີ້ຈັ່ງໃດ ລຸກຂຶ້ນໄດ້ບໍ່? ສະບາຍດີອາຈານ ຫາກໍເຂົ້າມາ. ໂອ້ ບໍ່ໄດ້ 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 ໂອເຄ ບໍ່ເປັນຫຍັງ ໃຈຮ້ອນໄປໜ້ອຍໜຶ່ງ ສະແດງວ່າລົງມາສອງແທ່ງເນາະ ໂອເຄ ໂອ້ ຂຶ້ນແຮງຂະໜາດເນາະ ຂຶ້ນແຮງຂະໜາດເນາະ ໂອເຄ ບໍ່ເປັນຫຍັງ ໂອເຄ ອໍເດີນີ້ ເອົາ ຂຶ້ນແຮງຈັ່ງຊີ້ນີ້ ປາໂທ້ ປາໂທ້ ໂອ້ ໂອເຄ ມາ ມາທຸກຄົນເນາະ ອໍເດີນີ້ນະ ຕາມຂາຍເດີ ເອົາ ຈັດຂາຍລົງມາເລີຍ ອໍເດີນີ້ ມາ ດຽວເຮົາມາເບິ່ງນຳກັນເດີ ມັນຂຶ້ນສູງຈັ່ງຊີ້ ມາເບິ່ງວ່າມັນຊິລົງມາຕໍ່ບໍ່ ກ້ຳກຶ່ງຢູ່ໃດ໋ທຸກຄົນເນາະ ອໍເດີນີ້ ມາເບິ່ງວ່າແຮງຂາຍຈະເທລົງມາບໍ່ ຂຶ້ນສູງຈັ່ງຊີ້ນີ້ ມີໂອກາດຖືກແຮງຂາຍຕົບລົງມາອີກເນາະ ຢູ່ໆລະພຸ້ງເລີຍເນາະ ແທ່ງທຽນນີ້ເນາະ ປາໂທ້ ມັນອາດຈະຂຶ້ນນຳບິດຄອຍທຸກຄົນເນາະ ດຽວເບິ່ງກຣາຟຂອງບິດຄອຍກ່ອນເດີ. ໂອ້ ຈັ່ງພໍ້ທຸກຄົນເນາະ ບິດຄອຍຂຶ້ນເນາະ ບິດຄອຍຂຶ້ນເນາະ ບິດຄອຍລົງມາລະ ໂຊລານາຕ້ອງລົງມາ ວິນລະ ມາລະ ວິນລະທຸກຄົນເນາະ ໂອເຄ ຕາມເປົ້າເດີທຸກຄົນເດີ ກຳໄລ 80.25 ເນາະ 20% ຂອງຕົ້ນທຶນ ຕົ້ນທຶນ 400 ເນາະ ອາດຈະພາດແດ່ ວິນແດ່ ເຫັນບໍ່ ຊ່ວງແລກໆເຮົາກໍພາດຕິດໆຢູ່ ວິນຕິດໆ ໂອ້ ຂຶ້ນແຮງຂະໜາດທຸກຄົນເນາະ ໂອ້ ບິດຄອຍໜ້າຈະຮອດ 90,000 ແລ້ວບໍ່? ຂໍອີກອໍເດີແດ່ອາຈານ. ໂອ້ຍ 90,000 ປາຍແລ້ວເນາະ ບິດຄອຍເນາະ ໂອ້ ພຸ້ງຂຶ້ນແຮງຂະໜາດເນາະ ຂໍອີກອໍເດີວ່າ ໂອ້ ກຳໄລແບບເກີນເປົ້າເລີຍມື້ນີ້ ກຳໄລ 200 ປາຍເນາະ ມາ ສຳລັບກຣາຟໂຊລານາໃນຊ່ວງນີ້ທຸກຄົນເນາະ ຫຼືວ່າກຣາຟອື່ນໆເດີເນາະ ເປັນຂາຂຶ້ນເນາະ ສະແດງວ່າ ໂອ້ ມີກຸ່ມຄົນທີ່ວ່າກຳລັງທຸ່ມຊື້ຄຣິບໂຕເນາະ ທຸ່ມຊື້ຄຣິບໂຕ ບິດຄອຍກໍພຸ້ງເລີຍ ເຫັນບໍ່? ຂໍອີກອໍເດີວ່າ ເອົາອໍເດີແຖມວ່າ ອໍເດີແຖມນີ້ຍັງຄິດຢູ່ໄດ໋ເນາະວ່າມັນຊິວິນຢູ່ບໍ່ເນາະ ອາດຈະເປັນອໍເດີອາຖັນກໍເປັນໄປໄດ້ເດ້ທຸກຄົນເນາະ ບໍ່ເຫັນຈໍອາຈານ ແຕ່ດົນແລ້ວເນາະ ໂອເຄ ມາ ເອົາເປັນອໍເດີແຖມເດີທຸກຄົນເດີເນາະ ອໍເດີແຖມເດີ ອໍເດີແຖມເດີ ອໍເດີນີ້ ອໍເດີນີ້ເນາະທຸກຄົນເດີ ສັງເກດເບິ່ງແທ່ງທຽນຕົວນີ້ເລີຍເນາະ ສັງເກດເບິ່ງແທ່ງທຽນຕົວນີ້ເລີຍ ຖ້າວ່າມັນເປັນແດງເດີ ເຮົາຕາມຊື້ເລີຍ ມາ ອໍເດີແຖມເດີທຸກຄົນເດີ ໂອເຄ ມາ ຈັດໄປ ຂໍມາກະຈັດໄປເນາະ ອໍເດີນີ້. ມາເບິ່ງນຳກັນວ່າມັນຈະວິນບໍ່. ຈັ່ງໃດລະບາດນີ້ ຄືລົງມາແດງ. ຖ້າວ່າມັນເປັນແນວໂນ້ມຂາຂຶ້ນ ທຸກຄົນເນາະ ແຮງຊື້ມາຫຼາຍນີ້ ພັກໂຕລົງມາສອງແດງຈັ່ງຊີ້ ມັນຈະຂຶ້ນຕໍ່ ເຫັນບໍ່? ສອງແດງແລ້ວກໍຂຶ້ນຂຽວ. ໂຕນີ້ແດງໜຶ່ງຂຶ້ນຂຽວ. ໂຕນີ້ຂຶ້ນໄປຕິລູກ ອໍເດີແຖມເດ້ນີ້. ອີກໄດ້ບໍ່? ໂອ້ ໜ້າຈະບໍ່ມາແລ້ວ ອໍເດີແຖມ ເຫັນບໍ່? ໂອ້ ບໍ່ວິນຊ້ຳ. ໂອ້ໂຫ ໂອ້ ໂອ້ໂຫ ຈັ່ງຊີ້ແຫຼະ ຈັ່ງບໍ່ຢາກແຖມອະເນາະ. ຄັນແຖມແລ້ວມັນບໍ່ວິນໂລດເນາະ. ໂອ້ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ແຖມອີກໄມ້ ແຖມອີກໄມ້ ແຖມຈົນກວ່າຊິວິນໄດ້ບໍ່? ມາ ແຖມຈົນກວ່າຊິວິນ. ຊີ້ແຫຼະເນາະ ໄດ້ກຳໄລແລ້ວ ເທຣດໄປຕໍ່ ເທຣດໄປເລື້ອຍໆເນາະ ເຮົາບໍ່ຢຸດນີ້ ມີໂອກາດທີ່ຈະຂາດທຶນໄດ໋ທຸກຄົນເນາະ. ໂອເຄ ມາ ຊື້ອີກ ມາ ຕາມຊື້ອີກເດີ ຕາມຊື້ອີກ. ດຽວລອງເບິ່ງດູ ເປັນແນວໂນ້ມຂາຂຶ້ນນີ້ ມັນຊິບໍ່ມີຂຽວບໍ່ເນາະ ຫຼືວ່າມັນຊິກັບໂຕລົງແດງຍາວໆເລີຍບາດນີ້. ໂອ້ ໂອ້ ທຸກຄົນເນາະ ລົງມາແດງຫຼາຍໄມ້ແທ້. ຈັ່ງໃດລູກ ອໍເດີນີ້ ມີໂອກາດຂຶ້ນຂຽວໄດ້ແລ້ວນະ. ໂອ້ ແຕ່ວ່າມັນຍັງບໍ່ຈຳດອກ ຍັງບໍ່ໃກ້ເສັ້ນໂຕນີ້. ຖ້າວ່າແທ່ງທຽນແດງເດີທຸກຄົນເດີ ມັນລົງມາໃກ້ເສັ້ນໂຕນີ້ນີ້ ທຸກຄົນຕາມຊື້ເລີຍເນາະ ມັນຈະຂຶ້ນໄປໄດ້ເນາະ. ໂອ້ ງາມເລີຍບາດນີ້ ປາດໂທ້ ໂອ້ຍ ລົງມາແດງງາມເລີຍ ປາດໂທ້ເນາະ. ເຫັນບໍ່ ໃນກໍລະນີທີ່ມັນຂຶ້ນແຮງຈັ່ງຊີ້ທຸກຄົນເນາະ ແຕ່ວ່າໃນກໍລະນີທີ່ມັນລົງມາຈັ່ງຊີ້ນີ້ ມັນກໍ່ໂຕເນາະ ເປັນແທ່ງທຽນແດງທີ່ກໍ່ໂຕເນາະ ກໍ່ໂຕ ກໍ່ໂຕ ກໍ່ໂຕລົງມາ ກໍ່ໂຕລົງມາ. ມາ ຄູນເງິນໄປອີກ ຄູນເງິນໄປອີກ. ໂອເຄ ອໍເດີນີ້ທຸກຄົນເນາະ ມາ ດຽວຈະລອງຕາມຊື້ອີກໄມ້ ມາ ຕາມຊື້ ຕາມຊື້ນີ້ກໍຕ້ອງຕາມໃຫ້ສຸດເນາະ ຊື້ບໍ່ສຸດນີ້ ມັນຂຶ້ນຂຽວແລ້ວເຮົາຈະເສຍດາຍ ຂຶ້ນຂຽວແລ້ວເຮົາຈະເສຍດາຍເນາະ. ໂອ້ ໂຕນີ້ກໍລົງມາຈັ່ງຊີ້ເນາະ ເຫັນບໍ່ ຖ້າວ່າບິດຄອຍນີ້ລົງມາສອງແດງເນາະ ມັນຈະພັກໂຕ ສອງແດງມັນຈະພັກໂຕ. ອໍເດີນີ້ກໍມີໂອກາດຂຶ້ນຂຽວໄດ້ເນາະ ບິດຄອຍກໍເນາະ. ດຽວມາເບິ່ງວ່າບິດຄອຍຈະຂຶ້ນບໍ່ ເຫັນບໍ່ ລົງມາສີ່ແດງຈັ່ງຊີ້ເນາະ ມີໂອກາດທີ່ຈະພັກໂຕຂຽວເລີຍ. ດຽວເຮົາມາເບິ່ງໂຊລານາຂອງເຮົາ. ເອົ້າ ໂອ້ ເປັນແທ່ງທຽນແດງ. ໂອ້ ທຸກຄົນເນາະ ສວນເທຣດຄັກແນ່ລະບາດນີ້. ໂອ້ ຈາກທີ່ໄດ້ຕາມເປົ້ານີ້ວ່າຊິໄປໄມ້ແຖມເລີຍ ບໍ່ວິນຈັກໄມ້ຊ້ຳບາດນີ້. ໂອເຄ ມາ ຈະຄູນເງິນອີກ ເອົາດີໆໄດ໋ເນາະ ເອົາໄປເອົາມານີ້ ເອົາໄປເອົາມານີ້ຂາດທຶນນີ້ບໍ່ເອົາເດ້ເນາະ ຂາດທຶນຈາກໄມ້ແຖມນີ້ເນາະ. ໂອເຄ ຕາມຊື້ອີກ ມາ ລອງເບິ່ງບາດນີ້ເນາະ ໄມ້ທີສີ່ແລ້ວນະ. ປາ ຕ້ອງເອົາໄປເອົາມາຄູນເງິນ ຄູນເງິນໄມ້ທີສີ່ທຸກຄົນເນາະ. ດຽວມາລຸ້ນເບິ່ງນຳກັນວ່າມັນຊິຂຶ້ນຂຽວບໍ່ ຖ້າວ່າຂຶ້ນຂຽວ ຕາມຊື້ຕ້ອງຕາມໃຫ້ສຸດໄດ໋ທຸກຄົນເນາະ. ຢ່າງໜ້ອຍເຮົາຕ້ອງມີງົບຄູນໃຫ້ຮອດສີ່ໄມ້ ເຫັນບໍ່? ຖ້າວ່າເຮົາບໍ່ພາດເກີນສີ່ໄມ້ນີ້ ຈັ່ງໃດເຮົາກໍມີກຳໄລເນາະ. ຄືເຮົາມີງົບນ້ອຍເນາະ ເຮົາໄປ 1 ຫຼຽນ 2 ຫຼຽນ 4 ຫຼຽນ 8 ຫຼຽນ ປະມານນີ້. ໂອ້ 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 ບໍ່ວ່າຕິ ຊິລົງມາແດງລູກ ສາມ ສອງ ໜຶ່ງ ໂອເຄ. ເອີຍ ຊັ້ນລະບໍ່ເນາະ ກຳໄລມາເພີ່ມເນາະ 89.2 ຫຼຽນເດີທຸກຄົນເດີ. ເຫັນບໍ່? ສ່ວນຫຼາຍແລ້ວຖ້າວ່າມັນອອກແດງ ມັນຈະອອກສາມໄມ້ເນາະ ໄມ້ທີສີ່ມັນຈະປ່ຽນເປັນຂຽວເລີຍເນາະ. ມີໂອກາດຕາມຊື້ກັນໄປອີກເນາະ ຊື້ຢ່າງດຽວ. ໂອເຄທຸກຄົນເນາະ ພໍລະ ກຳໄລປະມານນີ້ເນາະ. ເຫັນບໍ່? ພາດແດ່ວິນແດ່ທຸກຄົນເນາະ ແຕ່ວ່າເດີນເງິນໃຫ້ເປັນລະບຽບເດີເນາະ ເດີນເງິນໃຫ້ເປັນລະບຽບ. ຖ້າວ່າເດີນບໍ່ເປັນນີ້ກະ ໂອ້ ເຮົາຂາດທຶນໄປຕັ້ງແຕ່ໄມ້ໜຶ່ງສອງໄມ້ທຳອິດລະເນາະ. ໂອເຄ ທຸກຄົນເນາະ ສຳລັບຮອບນີ້ຖືວ່າກຳໄລຕາມເປົ້າເນາະ ເວລາກະເຫຼືອອີກບໍ່ຫຼາຍເນາະ ກະພັກເນາະທຸກຄົນເນາະ ໄດ້ແລ້ວກະພັກເນາະ ເຮົາຈະບໍ່ຢູ່ເຫິງຈົນເກີນໄປເນາະ. ການທີ່ວ່າເຮົາສ້າງກຳໄລໄດ້ ເຮົາກະພັກເນາະ ເພາະວ່າເຮົາເທຣດຫວັງເອົາກຳໄລເນາະ ເຮົາບໍ່ໄດ້ເທຣດເພື່ອທີ່ຈະເທຣດເລື້ອຍໆ ເທຣດໄປຈົນກວ່າຈະເສຍ ບໍ່ເອົາເນາະ ເທຣດໄດ້ກຳໄລເຮົາກະພັກເນາະ. ໂອເຄ.